ະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ພະຄຳຂອງພະເຈົ້າໄດ້ກ່າວໄວ້ວ່າ, ພະເຈົ້າອົງນີ້ເປັນທີ່ເພິ່ງອັນເຂັ້ມແຂງ, ຊົງຈັດຕຽມທາງອັນປອດໄພໃຫ້ຂ້ານ້ອຍໄດ້. ພະທຳ 2 ຊາມູເອນ ບົດທີ 22 ຂໍ້ທີ 33. ສຸກສະບາຍດີພໍ່ແມ່ພີ່ນ້ອງ ທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຍິນດີຕ້ອນຮັບທ່ານຜູ້ຟັງເຂົ້າສູ່ລາຍການຂອງພວກເຮົາ, ເຊິ່ງລາຍການຂອງພວກເຮົາເປັນລາຍການທີ່ມີຈຸດປະສົງເປົ້າໝາຍໃຫ້ກັບພີ່ນ້ອງປະຊາຊົນລາວທຸກໆທ່ານ ໄດ້ຮັບພະພອນ, ໄດ້ຮັບແງ່ຄິດ, ໄດ້ຮັບກຳລັງ ແລະ ໄດ້ຮຽນຮູ້ສິ່ງໃໝ່ໆ. ທ່ານຜູ້ຟັງທີ່ເຄົາລົບ, ທີ່ຜ່ານມາລາຍການຂອງພວກເຮົານັ້ນໄດ້ນຳສະເໜີໃຫ້ກັບທ່ານຜູ້ຟັງໃນຫຼາຍໆຫົວຂໍ້, ຫຼາຍໆພາກສ່ວນ ແລະ ລາຍການຂອງພວກເຮົາໄດ້ອອກອາກາດທຸກໆມື້ ທ່ານຜູ້ຟັງ, ຜ່ານທາງວິທະຍຸຊອດເວບ ທ່ານຜູ້ຟັງ, ຕອນເຊົ້າ ແລະ ຕອນແລງ. ຕອນເຊົ້າກໍຄື 6 ໂມງ 30 ເຖິງ 7 ໂມງ ແລ້ວກໍຕອນແລງ 18 ໂມງ 30 ເຖິງ 19 ໂມງ. ໃນຊ່ວງຕອນເຊົ້າຢູ່ໃນຄື້ນຊອດເວບ 9795 ທ່ານຜູ້ຟັງ, ແລ້ວກໍສ່ວນຕອນແລງກໍຄືຢູ່ໃນຄື້ນຊອດເວບ 12095. ນັ້ນກໍຄືຄື້ນຂອງລາຍການຂອງພວກເຮົາຜ່ານທາງວິທະຍຸ ທ່ານຜູ້ຟັງ. ບໍ່ພຽງແຕ່ເທົ່ານັ້ນ, ລາຍການຂອງພວກເຮົາຍັງໄດ້ນຳສະເໜີຜ່ານທາງອິນເຕີເນັດ, ກໍຄືຜ່ານທາງຢູທູບ ແລ້ວກໍຜ່ານທາງເຟສບຸກ ທ່ານຜູ້ຟັງ. ພຽງແຕ່ທ່ານຜູ້ຟັງພິມພາສາອັງກິດເຂົ້າໄປຄຳວ່າ FEBC ລາວ, ທ່ານຜູ້ຟັງກໍຈະເຫັນລາຍການຂອງພວກເຮົາເປັນຫົວຂໍ້ ເປັນຫົວຂໍ້, ເປັນພາກສ່ວນ ເປັນພາກສ່ວນ. ທ່ານຜູ້ຟັງສາມາດຟັງສົດ ແລ້ວກໍຟັງຍ້ອນຫຼັງໄດ້. ເຊື່ອວ່າຈະໃຫ້ແງ່ຄິດທີ່ດີສຳລັບທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ໃນມື້ທີ່ຜ່ານມາ ພວກເຮົາໄດ້ຮັບຟັງ, ໄດ້ຮັບພະພອນນຳກັນແລ້ວໃນຫົວຂໍ້ທີ່ບອກວ່າ ເຕີມກຳລັງໃຈຂອງພວກເຮົາໃຫ້ເຕັມ. ທ່ານຜູ້ຟັງ, ກຳລັງໃຈເປັນສິ່ງທີ່ສຳຄັນ. ກຳລັງໃຈຈະເຮັດໃຫ້ພວກເຮົານັ້ນມີເຫື່ອແຮງ, ມີກຳລັງ. ກຳລັງໃຈຈະເຮັດໃຫ້ພວກເຮົານັ້ນເດີນກ້າວໜ້າຕໍ່ໄປ, ທ່ານຜູ້ຟັງ. ເຊື່ອວ່າຈະໃຫ້ແງ່ຄິດທີ່ດີ ແລ້ວກໍເປັນພະພອນສຳລັບທ່ານຜູ້ຟັງທຸກທ່ານ. ທ່ານຜູ້ຟັງທີ່ເຄົາລົບ, ການດຳເນີນຊີວິດຂອງພວກເຮົາໃນຍຸກປັດຈຸບັນນີ້, ດັ່ງທີ່ໄດ້ກ່າວໄປແລ້ວ ກໍຄືວ່າ ໜີບໍ່ພົ້ນການປະສົບພົບພໍ້ກັບອຸປະສັກບັນຫາ, ເລື່ອງລາວທີ່ເຮັດໃຫ້ພວກເຮົາທໍ້ຖອຍໃຈ, ເລື່ອງລາວທີ່ເຮັດໃຫ້ພວກເຮົາອຸກອັ່ງ. ເຫດການຕ່າງໆ ພວກເຮົາບໍ່ສາມາດຄວບຄຸມໄດ້, ເພາະວ່າມັນເກີນກຳລັງຂອງພວກເຮົາ. ພວກເຮົາຕ້ອງຍອມຮັບ, ທ່ານຜູ້ຟັງ. ຫຼາຍໆຄັ້ງໃນຊີວິດຂອງພວກເຮົາແຕ່ລະຄົນກໍມີສະພາບການທີ່ເກີດຂຶ້ນທີ່ແຕກຕ່າງກັນ. ແຕ່ລະຄົນກໍມີວິທີການທີ່ຈະເບິ່ງສະຖານະການນັ້ນ ຫຼືວ່າຮັບມືກັບສະຖານະການນັ້ນ, ຄວາມທຸກຍາກລຳບາກ ຫຼືວ່າບັນຫາ ຫຼືວ່າອຸປະສັກ ສິ່ງຕ່າງໆ ຂຶ້ນກັບແງ່ຄິດ ຫຼືວ່າມຸມມອງຂອງແຕ່ລະຄົນວ່າຈະຮັບມືແນວໃດ, ທ່ານຜູ້ຟັງ. ຕາມທຳມະດາແລ້ວ, ເມື່ອສະຖານະການເກີດຂຶ້ນໃນຊີວິດຂອງຄົນເຮົາ, ກໍມີການຕອບສະໜອງສອງຢ່າງ, ທ່ານຜູ້ຟັງ. ໜຶ່ງ, ການຕອບສະໜອງດ້ວຍແງ່ລົບ ຫຼືວ່າການຕອບສະໜອງດ້ວຍແງ່ບວກ, ທ່ານຜູ້ຟັງ. ເຊິ່ງມັນເປັນສິ່ງທີ່ແຕກຕ່າງກັນ ແລະ ຜົນໄດ້ຮັບທີ່ເກີດຂຶ້ນ ກໍມາຈາກສາເຫດໃນການຕອບສະໜອງຂອງພວກເຮົາວ່າ ພວກເຮົາຕອບສະໜອງແນວໃດ, ພວກເຮົາເລືອກຕອບສະໜອງແນວໃດ, ທ່ານຜູ້ຟັງ. ການຕອບສະໜອງຕໍ່ອຸປະສັກບັນຫານັ້ນເປັນສິ່ງທີ່ສຳຄັນ ວ່າພວກເຮົານັ້ນຈະຕອບສະໜອງດ້ວຍແງ່ບວກ ຫຼືວ່າຕອບສະໜອງດ້ວຍແງ່ລົບ, ທ່ານຜູ້ຟັງ. ດັ່ງນັ້ນ, ມື້ນີ້ຂ້າພະເຈົ້າຈະນຳຫົວຂໍ້ມາໜູນໃຈໃຫ້ກັບທ່ານຜູ້ຟັງທຸກທ່ານ ໃນຫົວຂໍ້ທີ່ບອກວ່າ ໃຫ້ພວກເຮົາຄິດໃນແງ່ບວກ, ທ່ານຜູ້ຟັງ. ໃຫ້ພວກເຮົາຄິດໃນແງ່ບວກ, ສິ່ງທີ່ເປັນໄປໄດ້, ສິ່ງທີ່ເປັນແງ່ບວກ, ທ່ານຜູ້ຟັງ. ເຊິ່ງມີຄຳຄົມໜຶ່ງເປັນພາສາອັງກິດທີ່ເຂົາເຈົ້າໄດ້ກ່າວໄວ້ວ່າ Think positive and positive things will happen. ກໍຄືວ່າ ຫາກພວກເຮົາຄິດໃນແງ່ບວກ, ສິ່ງຕ່າງໆທີ່ເປັນແງ່ບວກກໍຈະເກີດຂຶ້ນ, ທ່ານຜູ້ຟັງ. ແມ່ນແລ້ວ, ທ່ານຜູ້ຟັງ. ເມື່ອພວກເຮົາຄິດໃນສິ່ງທີ່ເປັນແງ່ບວກ, ບໍ່ແມ່ນແງ່ລົບ, ສິ່ງຕ່າງໆທີ່ເປັນແງ່ບວກກໍຈະເກີດຂຶ້ນຢ່າງແນ່ນອນ. ດັ່ງນັ້ນ, ທ່ານຜູ້ຟັງທີ່ເຄົາລົບ, ໃນພະຄຣິສຕະທຳຄຳພີ, ເຊິ່ງເປັນພະຄຳຂອງພະເຈົ້າ ທີ່ພວກເຮົາຈະມາຮັບພະພອນນຳກັນໃນມື້ນີ້ ປາກົດຢູ່ໃນພະທຳບົດເພງຄຳຄວນ ທ່ານຜູ້ຟັງ. ພະທຳເພງຄຳຄວນບົດທີ 3 ຂໍ້ທີ 17 ເຖິງຂໍ້ທີ 24 ເຊິ່ງເປັນເລື່ອງລາວຂອງຊາຍຄົນໜຶ່ງທີ່ປະສົບພົບພໍ້ກັບບັນຫາກັບອຸປະສັກ. ລາວມີທ່າທີຕອບສະໜອງແນວໃດ? ຄວາມຄິດຂອງລາວເປັນແນວໃດ ທ່ານຜູ້ຟັງ? ພະທຳເພງຄຳຄວນບົດທີ 3 ຂໍ້ທີ 17 ເຖິງຂໍ້ທີ 24 ກໍໄດ້ປາກົດເລື່ອງລາວ ແລະ ເນື້ອໃນດັ່ງຕໍ່ໄປນີ້. ຈິດໃຈຂ້ອຍຂາດສັນຕິສຸກ ຈົນຫຼົງລືມໄປວ່າຄວາມສຸກນັ້ນເປັນຢ່າງໃດແທ້. ຂ້ອຍບໍ່ຄິດວ່າຈະມີຊີວິດຢູ່ຕໍ່ໄປດົນນານ. ຄວາມຫວັງໃນພະເຈົ້າຢາເວບໍ່ມີສາແລ້ວ. ເມື່ອຄິດເຖິງຄວາມເຈັບປວດທັງຂາດທີ່ພັກອາໄສ, ຈິດໃຈຂ້ອຍກໍເຕັມໄປດ້ວຍຢາພິດອັນຂົມຂື່ນ. ຂ້ອຍຄິດເຖິງເລື່ອງນີ້ຢ່າງບໍ່ສິ້ນສຸດເປັນ, ຈິດວິນຍານຂອງຂ້ອຍກໍໝອງເສົ້າ. ແຕ່ວ່າຂ້ອຍຍັງມີຄວາມຫວັງເມື່ອຂ້ອຍຄິດເຖິງວ່າຍັງມີຢູ່ສິ່ງໜຶ່ງ, ຄວາມຮັກຂອງພະເຈົ້າຢາເວອັນບໍ່ສິ້ນສຸດເປັນ ແລະ ພະເມດຕາກໍຍັງດຳລົງຄົງຢູ່, ເຊິ່ງທຸກໆເຊົ້າກໍສົດຊື່ນເບີກບານ ແລະ ແນ່ນອນເໝືອນດັ່ງຕາເວັນຂຶ້ນ. ພະເຈົ້າຢາເວເປັນທຸກໆສິ່ງທີ່ຂ້ອຍມີ, ສະນັ້ນ ຂ້ອຍຈຶ່ງຝາກຄວາມຫວັງໄວ້ໃນພະເຈົ້າ. ທ່ານຜູ້ຟັງທີ່ເຄົາລົບ, ນີ້ກໍຄືເນື້ອໃນຈາກພະທຳເພງຄຳຄວນບົດທີ 3 ຂໍ້ທີ 17 ເຖິງຂໍ້ທີ 24. ຂໍ້ພະຄຳພີທີ່ພວກເຮົາໄດ້ຟັງໄປແລ້ວນັ້ນ ມີຊື່ວ່າບົດເພງຄຳຄວນ, ທ່ານຜູ້ຟັງ, ເຊິ່ງຜູ້ຂຽນກໍຄືເຢເຣມີຢາ. ເປັນຫຍັງພະຄຳເຫຼັ້ມນີ້ຈຶ່ງກ່າວວ່າບົດເພງຄຳຄວນ? ກໍຍ້ອນວ່າມີເຫດການທີ່ເກີດຂຶ້ນ ເຮັດໃຫ້ເຢເຣມີຢາລະບາຍຄວາມທຸກອອກມາເປັນການຄຳຄວນ, ເປັນການຮ້ອງໄຫ້, ເປັນການໂສກເສົ້າເສຍໃຈ, ທ່ານຜູ້ຟັງ. ສະພາບການໃນເວລານັ້ນກໍຄືວ່າ ເຢເຣມີຢາເຊິ່ງເປັນຜູ້ຂຽນ, ລາວໄດ້ປະສົບພົບພໍ້ກັບຄວາມທຸກຍາກລຳບາກທີ່ເກີດຂຶ້ນ, ເນື່ອງຈາກປະຊາກອນຂອງພະເຈົ້ານັ້ນກໍຄືຊົນຊາດອິດສະຣາເອນ ເຊິ່ງຢູ່ທາງພາກໃຕ້, ເຂົາເຈົ້າໄດ້ປິ່ນຫຼັງໃຫ້ກັບພະເຈົ້າ. ໃນສັງຄົມມີແຕ່ຄວາມບາບ, ຜູ້ນຳສາສະໜາ ແມ່ນແຕ່ກະສັດ ກໍບໍ່ໄດ້ເຊື່ອວາງໃຈໃນພະເຈົ້າ. ເຂົາເຈົ້າເຮັດຄວາມບໍ່ຍຸຕິທຳ, ເຂົາເຈົ້າໄປເພິ່ງພາຮູບປັ້ນຮູບເຄົາລົບ, ກໍຄືສາສະໜາຂອງຄົນຕ່າງຊາດ, ທ່ານຜູ້ຟັງ. ແລ້ວກໍເຂົາເຈົ້າບໍ່ໄດ້ຢຳເກງພະເຈົ້າຢາເວ. ດັ່ງນັ້ນພະເຈົ້າຈຶ່ງຕີສອນປະຊາກອນຂອງພະອົງ ໂດຍການສົ່ງສັດຕູໃຫ້ມາຮຸກຮານ. ສັດຕູກໍມາຮຸກຮານມາໂຈມຕີ, ຈັບຫຼາຍຄົນໄປເປັນສະເລີຍ, ແລ້ວກໍເຮືອນຊານບ້ານຊ່ອງກໍຖືກຈູດຖືກເຜົາ, ກຳແພງເມືອງກໍຖືກພັງລົງ, ທ່ານຜູ້ຟັງ. ແມ່ນແຕ່ພະວິຫານຂອງພະເຈົ້າກໍຖືກທຳລາຍ. ດັ່ງນັ້ນ, ການຕອບສະໜອງຂອງເຢເຣມີຢາ ເຊິ່ງເປັນຜູ້ທຳນວຍ, ເປັນຜູ້ປະກາດພະຄຳຂອງພະເຈົ້າ, ລາວມີຄວາມອຸກອັ່ງໃຈ. ເຊິ່ງຊ່ວງທຳອິດພວກເຮົາຈະເຫັນວ່າການຕອບສະໜອງຂອງເຢເຣມີຢານັ້ນ, ເນື່ອງຈາກລາວກໍເປັນມະນຸດມີຄວາມຈຳກັດ, ລາວກໍເປັນຄົນທຳມະດາທີ່ມີຄວາມອ່ອນແອ, ມີຄວາມທໍ້ຖອຍໃຈ. ແລ້ວກໍການຕອບສະໜອງຂອງເຢເຣມີຢານັ້ນ, ທຳອິດກໍຄືວ່າລາວຕອບສະໜອງໃນແງ່ລົບ, ກໍຄືຄິດໃນແງ່ລົບ, ທ່ານຜູ້ຟັງ. ລາວເຫັນສິ່ງທີ່ເກີດຂຶ້ນ, ເຫັນຜົນເສຍຫາຍທີ່ເກີດຂຶ້ນ, ລາວກໍມີການຕອບສະໜອງ ກໍຄືໃນແງ່ລົບ. ເຊິ່ງຂໍ້ທີ 17 ຂໍ້ທີ 18 ໄດ້ບອກວ່າ, ຈິດໃຈຂ້ອຍຂາດສັນຕິສຸກ, ຈົນຫຼົງລືມໄປວ່າຄວາມສຸກນັ້ນເປັນຢ່າງໃດແທ້. ຂ້ອຍບໍ່ຄິດວ່າຈະມີຊີວິດຢູ່ຕໍ່ໄປດົນນານ. ຄວາມຫວັງໃນພະເຈົ້າຢາເວບໍ່ມີສາແລ້ວ. ທ່ານຜູ້ຟັງທີ່ເຄົາລົບ, ພວກເຮົາຈະເຫັນວ່າເຢເຣມີຢານັ້ນມີຄວາມທໍ້ຖອຍໃຈ ເມື່ອເຫັນຄວາມທຸກ, ເມື່ອເຫັນບັນຫາເກີດຂຶ້ນ, ເມື່ອເຫັນຄວາມເສຍຫາຍຂອງບ້ານເກີດເມືອງນອນເກີດຂຶ້ນ, ລາວກໍມີຄວາມທໍ້ຖອຍໃຈ. ຂໍ້ທີ 19 ຂໍ້ທີ 20 ເປັນການຕອບສະໜອງໃນແງ່ລົບຂອງລາວ ກໍຄືວ່າ, ເມື່ອຄິດເຖິງຄວາມເຈັບປວດ, ທັງຂາດທີ່ພັກອາໄສ, ຈິດໃຈຂ້ອຍກໍເຕັມດ້ວຍຢາພິດອັນຂົມຂື່ນ. ຂ້ອຍຄິດເຖິງເລື່ອງນີ້ຢ່າງບໍ່ສິ້ນສຸດເປັນ, ແລະ ຈິດວິນຍານຂອງຂ້ອຍກໍໝອງເສົ້າ. ແມ່ນແລ້ວທ່ານຜູ້ຟັງ, ໃນບ່ອນນີ້ ເຢເຣມີຢາເອງເລືອກເບິ່ງແຕ່ບັນຫາ, ເລືອກເບິ່ງແຕ່ຄວາມເສຍຫາຍ, ເລືອກເບິ່ງແຕ່ສິ່ງທີ່ຖືກທຳລາຍ, ກໍຄືບ້ານເກີດເມືອງນອນນັ້ນຖືກໄຟເຜົາຜານ, ແລ້ວກໍບໍ່ມີບ່ອນຢູ່ອາໄສ, ຫຼາຍຄົນກໍຖືກຂ້າຕາຍ. ເຢເຣມີຢາກໍມີຄວາມເຈັບປວດ, ມີຄວາມຂົມຂື່ນ, ທ່ານຜູ້ຟັງ, ໃນຈິດໃຈຂອງລາວ, ຄືກັນກັບກິນຢາພິດອັນຂົມຂື່ນ. ແລ້ວກໍເມື່ອລາວຄິດເຖິງບັນຫາເກີດຂຶ້ນ, ຈິດວິນຍານຂອງລາວນັ້ນກໍເສົ້າໝອງ, ຄິດເຖິງແຕ່ບັນຫາເທື່ອໃດກໍມີຄວາມໂສກເສົ້າ, ມີຄວາມໝົ່ນໝອງ. ນີ້ກໍຄືທ່າທີການຕອບສະໜອງຂອງເຢເຣມີຢາ, ເຊິ່ງເປັນທ່າທີໃນດ້ານລົບ, ທ່ານຜູ້ຟັງ. ເຊັ່ນດຽວກັນ, ຊີວິດຂອງພວກເຮົາທຸກໆທ່ານ, ພວກເຮົາຫຼີກບໍ່ພົ້ນກັບບັນຫາທີ່ເກີດຂຶ້ນ, ກັບການສູນເສຍ, ກັບບັນຫາເລື່ອງເຈັບໄຂ້ໄດ້ປ່ວຍ, ຄວາມທຸກທໍລະມານຕ່າງໆ, ຄວາມຈຳກັດຕ່າງໆ, ການຂາດເຂີນຕ່າງໆ, ຄວາມຈຳເປັນຕ່າງໆເກີດຂຶ້ນ, ພວກເຮົາຫຼີກໜີບໍ່ໄດ້. ດັ່ງນັ້ນ, ຫາກພວກເຮົາຄິດເບິ່ງແຕ່ບັນຫາ, ຄິດເບິ່ງແຕ່ເລື່ອງລາວເຫຼົ່ານີ້, ພວກເຮົາກໍຍິ່ງທໍ້ຖອຍໃຈ, ຍິ່ງມີຄວາມໂສກເສົ້າໝົ່ນໝອງ, ທ່ານຜູ້ຟັງ. ອັນນີ້ກໍຄືຄວາມຄິດທີ່ເປັນດ້ານລົບ, ເປັນຄວາມຄິດທີ່ບໍ່ໄດ້ເສີມສ້າງ, ເປັນຄວາມຄິດທີ່ເຮັດໃຫ້ພວກເຮົາຕົກຕ່ຳ, ເຮັດໃຫ້ຊີວິດຂອງພວກເຮົານັ້ນມືດມົວ, ທ່ານຜູ້ຟັງ. ແຕ່ວ່າໃນພະເຈົ້າທີ່ພວກເຮົາເຊື່ອວາງໃຈໃນພະເຈົ້າ, ພະເຈົ້າບໍ່ໄດ້ມີຈຸດປະສົງໃຫ້ພວກເຮົານັ້ນຄິດໃນດ້ານລົບ, ຄິດໃນແງ່ລົບສະເໝີ. ພວກເຮົາຕ້ອງຄິດໃນແງ່ບວກ, ພວກເຮົາຕ້ອງຄິດໃນສິ່ງທີ່ເປັນໄປໄດ້, ທ່ານຜູ້ຟັງ. ເຊິ່ງພວກເຮົາຈະຮຽນຮູ້ນຳກັນໃນຊ່ວງຕໍ່ໄປວ່າ ການຄິດໃນແງ່ບວກເປັນການຄິດແນວໃດ ແລະ ຈະມີຜົນຮັບແນວໃດເມື່ອພວກເຮົາຄິດໃນແງ່ບວກ, ທ່ານຜູ້ຟັງ. ໃຫ້ພວກເຮົາພັກຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈຶ່ງມາຟັງນຳກັນໃນຊ່ວງຕໍ່ໄປໃນຫົວຂໍ້ທີ່ບອກວ່າ ຈົ່ງຄິດໃນແງ່ບວກ, ທ່ານຜູ້ຟັງ. ກະບໍ່ຮູ້ວ່າຊິເປັນຈັ່ງໃດ ຖ້າບໍ່ມີໃຜເຂົ້າມາຫຼຽວແລ ໃນວັນທີ່ເຮົາປະເຊີນກັບຄວາມອ່ອນແອ ເໝືອນຈະພ່າຍແພ້ ນັ້ນມັນແສນຈະເກີນທົນ. ເມື່ອໄດ້ພົບກັບພະເຢຊູ ຈາກຊີວິດທີ່ເໝືອນຈະພັງ ໄດ້ມີຄວາມຫວັງ ແລະ ໄດ້ພົບກຳລັງ ຊີວິດກໍຍັງພ້ອມທີ່ຈະກ້າວໄປ. ພະອົງຄືລົມຫາຍໃຈ ໃຫ້ເຮົາໄດ້ເດີນສູ້ຕໍ່ ຈາກຊີວິດທີ່ເຄີຍຫຍໍ້ທໍ້ໃຫ້ດີຂຶ້ນມາ. ພະເຢຊູຄືຄຳຕອບ ໃຫ້ເຮົາໄດ້ພົບກັບຊີວິດໃໝ່ ໄດ້ພົບຄວາມຫວັງ ແລະ ກຳລັງໃຈ ເຊິ່ງບໍ່ມີຜູ້ໃດຈະປຽບເໝືອນອົງພະເຢຊູ. ເຖິງໄມ້ກາງແຂນບໍ່ມີຜູ້ໃດທີ່ຈະຍອມຕາຍ ແລະ ຊົງເປັນຢູ່ ເພາະພະເຢຊູເປັນຄວາມຫວັງ ແລະ ກຳລັງໃຈ. ພະອົງຄືລົມຫາຍໃຈ ໃຫ້ເຮົາໄດ້ເດີນສູ້ຕໍ່ ຈາກຊີວິດທີ່ເຄີຍຫຍໍ້ທໍ້ໃຫ້ດີຂຶ້ນມາ. ພະເຢຊູຄືຄຳຕອບ ໃຫ້ເຮົາໄດ້ພົບກັບຊີວິດໃໝ່ ໄດ້ພົບຄວາມຫວັງ ແລະ ກຳລັງໃຈ ເຊິ່ງບໍ່ມີຜູ້ໃດຈະປຽບເໝືອນອົງພະເຢຊູ. ເຖິງໄມ້ກາງແຂນບໍ່ມີຜູ້ໃດທີ່ຈະຍອມຕາຍ ແລະ ຊົງເປັນຢູ່ ເພາະພະເຢຊູເປັນຄວາມຫວັງ ແລະ ກຳລັງໃຈ. ພະເຢຊູຄືຄຳຕອບ ໃຫ້ເຮົາໄດ້ພົບກັບຊີວິດໃໝ່ ໄດ້ພົບຄວາມຫວັງ ແລະ ກຳລັງໃຈ ເຊິ່ງບໍ່ມີຜູ້ໃດຈະປຽບເໝືອນອົງພະເຢຊູ. ເ ມ່ນແລ້ວ, ເມື່ອຊີວິດຂອງພວກເຮົາປະເຊີນກັບບັນຫາ, ປະເຊີນກັບຄວາມພ່າຍແພ້, ພວກເຮົາບໍ່ຮູ້ວ່າຈະເຮັດແນວໃດ, ບໍ່ຮູ້ວ່າຈະໄປທາງໃດ, ບໍ່ຮູ້ວ່າຈະຕັດສິນໃຈແນວໃດ. ແຕ່ເມື່ອຊີວິດຂອງພວກເຮົາມາພົບກັບອົງພະເຢຊູເຈົ້າ, ພະອົງກໍເປັນຄຳຕອບໃນຊີວິດຂອງພວກເຮົາ. ພະອົງຊົງປ່ຽນແປງຊີວິດຂອງພວກເຮົາເປັນຊີວິດທີ່ມີຄວາມຫວັງ, ເປັນຊີວິດໃໝ່ທີ່ມີຄວາມສຸກ, ທີ່ໄດ້ຮັບຄວາມຮັກຈາກພະເຈົ້າ. ດັ່ງນັ້ນ, ອົງພະເຢຊູເຈົ້າຊົງເປັນຄຳຕອບສຳລັບຊີວິດຂອງພວກເຮົາທຸກຄົນ, ດັ່ງບົດເພງທີ່ພວກເຮົາໄດ້ຟັງໄປແລ້ວນັ້ນ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ຈົ່ງຄິດໃນແງ່ບວກ, ທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ດັ່ງທີ່ພວກເຮົາຮັບຮູ້ນຳກັນແລ້ວວ່າ ຄົນເຮົານັ້ນລ້ວນແຕ່ມີແນວຄິດ, ທ່ານຜູ້ຟັງ. ແຕ່ລະຄົນກໍມີຄວາມຄິດທີ່ແຕກຕ່າງກັນ, ຄວາມຄິດບໍ່ສາມາດຫ້າມກັນໄດ້, ທ່ານຜູ້ຟັງ. ແຕ່ລະຄົນກໍມີຄວາມຄິດແຕກຕ່າງກັນຕ່າງໆນານາ ແລະ ເມື່ອພວກເຮົາສະຫຼຸບໄດ້ກໍຄືວ່າ ຄວາມຄິດຂອງພວກເຮົາຕໍ່ສະຖານະການ, ຕໍ່ຄວາມຫຍຸ້ງຍາກລຳບາກ, ຕໍ່ສິ່ງທີ່ເກີດຂຶ້ນ, ພວກເຮົາສາມາດເລືອກຄິດ ກໍຄືວ່າ ຈະຄິດໃນແງ່ລົບ ຫຼືວ່າຄິດໃນແງ່ບວກ, ທ່ານຜູ້ຟັງ. ເຊິ່ງໃນຊ່ວງທີ່ຜ່ານມາ, ຊ່ວງທຳອິດພວກເຮົາໄດ້ຟັງນຳກັນແລ້ວ ກໍຄືວ່າຄິດໃນແງ່ລົບເປັນແນວໃດ? ຄິດໃນແງ່ລົບກໍເປັນສິ່ງທີ່ບໍ່ມີຄວາມຫວັງ, ຄິດໃນແງ່ລົບກໍເຮັດໃຫ້ພວກເຮົານັ້ນບໍ່ມີຄວາມອົດທົນ, ຄິດໃນແງ່ລົບກໍເຮັດໃຫ້ພວກເຮົານັ້ນມີຄວາມເສົ້າໝອງ, ຊີວິດນັ້ນບໍ່ມີຊີວິດຊີວາ, ທ່ານຜູ້ຟັງ. ເຢເຣມີຢາກໍເປັນຄົນໜຶ່ງທີ່ປະເຊີນກັບບັນຫາ, ຄວາມທຸກຍາກລຳບາກ, ການສູນເສຍ, ສິ່ງທີ່ເສົ້າໃຈເກີດຂຶ້ນ. ທຳອິດລາວກໍຄິດໃນແງ່ລົບ, ທ່ານຜູ້ຟັງ. ແຕ່ວ່າເຢເຣມີຢາກໍຕັ້ງສະຕິຂຶ້ນມາ, ລາວຈຶ່ງສາມາດຄິດໃນແງ່ບວກ, ຄິດໃນສິ່ງທີ່ເປັນໄປໄດ້. ສິ່ງທີ່ລາວຄິດໃນແງ່ບວກກໍຄື ຊີວິດຂອງລາວນັ້ນເບິ່ງທີ່ພະເຈົ້າ, ບໍ່ໄດ້ເບິ່ງທີ່ບັນຫາ, ທ່ານຜູ້ຟັງ. ສຳລັບພະເຈົ້າແລ້ວ, ທຸກສິ່ງທຸກຢ່າງເປັນໄປໄດ້ສະເໝີ. ເຊິ່ງໃນພະທຳເພງຄຳຄວນ ບົດທີ 3 ຂໍ້ທີ 21 ເຖິງຂໍ້ທີ 24 ໄດ້ກ່າວໄວ້ວ່າ, ແຕ່ວ່າຂ້ອຍນັ້ນຍັງມີຄວາມຫວັງ ເມື່ອຂ້ອຍຄິດເຖິງວ່າຍັງມີຢູ່ສິ່ງໜຶ່ງ. ຄວາມຮັກຂອງພະເຈົ້າຢາເວອັນບໍ່ສິ້ນສຸດເປັນ ແລະ ພະເມດຕາກໍຍັງດຳລົງຄົງຢູ່, ຊຶ່ງທຸກໆເຊົ້າກໍສົດຊື່ນເບີກບານ ແລະ ແນ່ນອນເໝືອນດັ່ງຕາເວັນຂຶ້ນ. ພະເຈົ້າຢາເວເປັນທຸກໆສິ່ງທີ່ຂ້ອຍມີ. ສະນັ້ນ, ຂ້ອຍຈຶ່ງຝາກຄວາມຫວັງໄວ້ໃນພະເຈົ້າ. ແມ່ນແລ້ວທ່ານຜູ້ຟັງ, ໃນທີ່ສຸດເຢເຣມີຢາກໍເລືອກຄິດໃນແງ່ບວກ, ຄິດໃນສິ່ງທີ່ເປັນໄປໄດ້, ໂດຍການປ່ຽນສາຍຕາຈາກການເບິ່ງບັນຫາ, ເບິ່ງຄວາມສູນເສຍຕ່າງໆ, ລາວກໍມາເບິ່ງທີ່ພະເຈົ້າແທນ, ທ່ານຜູ້ຟັງ. ເຊິ່ງໃນຂໍ້ທີ 21 ລາວບອກວ່າ, ແຕ່ວ່າຂ້ອຍນັ້ນຍັງມີຄວາມຫວັງເມື່ອຂ້ອຍຄິດເຖິງວ່າຍັງມີຢູ່ສິ່ງໜຶ່ງ. ໝາຍເຖິງເຢເຣມີຢາເພິ່ນຮູ້ວ່າມີສິ່ງໜຶ່ງທີ່ສຳຄັນ, ມີສິ່ງໜຶ່ງທີ່ຈຳເປັນ ແລະ ບໍ່ຄວນເບິ່ງຂ້າມ, ກໍຄືວ່າຄວາມຮັກຂອງພະເຈົ້ານັ້ນເອງ, ທ່ານຜູ້ຟັງ. ຄວາມຮັກຂອງພະເຈົ້າເປັນຄວາມຮັກທີ່ໝັ້ນຄົງ, ຄວາມຮັກຂອງພະເຈົ້າເປັນຄວາມຮັກອັນຕະຫຼອດໄປ. ເຊິ່ງໃນບ່ອນນີ້ໄດ້ບອກວ່າຄວາມຮັກຂອງພະເຈົ້າຢາເວອັນສິ້ນສຸດບໍ່ເປັນ, ໝາຍເຖິງເປັນຄວາມຮັກທີ່ຍິ່ງໃຫຍ່, ເປັນຄວາມຮັກທີ່ບໍ່ຈຳກັດ, ທ່ານຜູ້ຟັງ. ເປັນຄວາມຮັກທີ່ພະອົງຊົງໃຫ້ກັບພວກເຮົາລ້າໆ, ເປັນຄວາມຮັກ, ຄວາມເອົາໃຈໃສ່ທີ່ມາຈາກພະເຈົ້າ. ພະເຈົ້າຊົງມີຄວາມຮັກ, ຄວາມເມດຕາກະລຸນາ, ກໍຄືວ່າພະອົງຊົງເອົາໃຈໃສ່ບັນດາຜູ້ທີ່ເຊື່ອວາງໃຈໃນພະອົງ, ພະອົງຊົງອີ່ດູຕົນສົງສານ, ພະອົງຊົງຮັກ ແລະ ຫ່ວງໃຍພວກເຮົາທຸກໆຄົນ, ທ່ານຜູ້ຟັງ. ຄວາມຮັກຂອງພະເຈົ້ານັ້ນເປັນສິ່ງທີ່ໃໝ່ໆຕະຫຼອດ, ທ່ານຜູ້ຟັງ. ເຊິ່ງຂໍ້ທີ 23 ບອກວ່າ, ເຊິ່ງທຸກໆເຊົ້າກໍສົດຊື່ນເບີກບານ ແລະ ແນ່ນອນເໝືອນດັ່ງຕາເວັນຂຶ້ນ. ແມ່ນແລ້ວທ່ານຜູ້ຟັງ, ຄວາມຮັກຂອງພະເຈົ້ານັ້ນເປັນສິ່ງທີ່ສົດໃໝ່ຢູ່ສະເໝີສຳລັບຊີວິດຂອງພວກເຮົາທຸກໆຄົນ, ທ່ານຜູ້ຟັງ. ຄວາມຮັກຂອງພະເຈົ້ານັ້ນເຮັດໃຫ້ພວກເຮົາເບີກບານໃຈ. ພວກເຮົາຕື່ນຂຶ້ນມາໃນຕອນເຊົ້າ, ພວກເຮົາກໍມີຊີວິດຊີວາ, ພວກເຮົາກໍໄດ້ຮັບຄວາມຮັກຈາກພະເຈົ້າ, ເພາະວ່າພວກເຮົາຍັງມີຊີວິດ, ມີລົມຫາຍໃຈຢູ່. ຄວາມຮັກຂອງພະເຈົ້ານັ້ນເປັນສິ່ງທີ່ບໍ່ໄດ້ປ່ຽນແປງ, ເຊິ່ງພະຄຳພີບອກວ່າ ແລະ ແນ່ນອນເໝືອນດັ່ງຕາເວັນຂຶ້ນ. ພວກເຮົາຈະເຫັນວ່າທຸກໆເຊົ້າ ຕາເວັນກໍຈະຂຶ້ນຕາມເວລາຂອງມັນ, ທ່ານຜູ້ຟັງ. ເຖິງແມ່ນວ່າຈະມີຟ້າຄຶ້ມ, ເຖິງແມ່ນວ່າຈະມີໝອກ ຫຼືວ່າມີເມກປານໃດ, ຕາເວັນກໍຍັງຂຶ້ນມາ, ທ່ານຜູ້ຟັງ. ໝາຍເຖິງສິ່ງທີ່ແນ່ນອນ, ສິ່ງທີ່ບໍ່ໄດ້ປ່ຽນແປງ. ຄວາມຮັກຂອງພະເຈົ້າກໍເປັນຄວາມຮັກທີ່ບໍ່ໄດ້ປ່ຽນແປງ. ດັ່ງນັ້ນ ຂໍ້ທີ 24 ເຢເຣມີຢາ ເມື່ອລາວຄິດໃນແງ່ບວກ, ຊີວິດຂອງລາວກໍມີການປ່ຽນແປງ, ທ່າທີຄວາມຄິດຂອງລາວກໍມີການປ່ຽນແປງ, ກໍຄືວ່າ ພະເຈົ້າຢາເວເປັນທຸກໆສິ່ງທີ່ຂ້ອຍມີ, ສະນັ້ນ ຂ້ອຍຈຶ່ງຝາກຄວາມຫວັງໄວ້ໃນພະເຈົ້າ. ເຢເຣມີຢາໄດ້ຮູ້ຈັກຄວາມຈິງໃນຊີວິດ. ການຕັດສິນໃຈ ຫຼືວ່າຄວາມຄິດທີ່ຖືກຕ້ອງກໍຄືວ່າ ຄວາມຫວັງຂອງລາວ, ທຸກສິ່ງທຸກຢ່າງຂອງລາວນັ້ນຢູ່ໃນພະເຈົ້າ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ເມື່ອເຢເຣມີຢາຍຶດພະເຈົ້າໄວ້, ພະເຈົ້າຊົງເປັນເຈົ້າຂອງທຸກສິ່ງ, ພະເຈົ້າຊົງເປັນເຈົ້າຂອງຊີວິດ, ພະເຈົ້າສາມາດຕັດສິນລົງໂທດມະນຸດຕົກນະລົກບຶງໄຟໄດ້ ແລະ ພະເຈົ້າກໍສາມາດຊ່ອຍມະນຸດໃຫ້ລອດພົ້ນຈາກນະລົກບຶງໄຟໄດ້. ພະເຈົ້າຊົງເປັນພະເຈົ້າຜູ້ຊົງຮັ່ງມີ, ເປັນພະເຈົ້າຜູ້ຊົງມີພະສະຫງ່າລາສີ, ເປັນພະເຈົ້າຜູ້ຊົງມີກຽດອັນຍິ່ງໃຫຍ່ຢູ່ເທິງແຜ່ນດິນສະຫວັນ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ເມື່ອຊີວິດຂອງເຢເຣມີຢາຍຶດພະເຈົ້າໄວ້, ຊີວິດຂອງລາວກໍມີທຸກສິ່ງ ແລະ ພະເຈົ້າກໍເປັນທຸກສິ່ງທີ່ລາວມີ, ເຊິ່ງພະຄຳພີໄດ້ບອກວ່າ ພະເຈົ້າຊົງເປັນມູນມໍລະດົກຂອງພວກເຮົາ, ທ່ານຜູ້ຟັງ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ຊີວິດຂອງພວກເຮົາກໍເຊັ່ນດຽວກັນ, ໃຫ້ພວກເຮົາເບິ່ງທີ່ພະເຈົ້າ, ບໍ່ຕ້ອງເບິ່ງທີ່ອຸປະສັກບັນຫາ. ໃຫ້ພວກເຮົາເບິ່ງທີ່ພະເຈົ້າ ຜູ້ຊົງເປັນຄວາມຫວັງໃຫ້ກັບພວກເຮົາ, ທ່ານຜູ້ຟັງ. ໃຫ້ພວກເຮົາເບິ່ງທີ່ພະເຈົ້າ ຜູ້ຊົງຮັກພວກເຮົາ ເປັນຄວາມຮັກທີ່ບໍ່ຈຳກັດ, ເປັນຄວາມຮັກທີ່ບໍ່ມີເງື່ອນໄຂ. ພວກເຮົາຢ່າເບິ່ງແຕ່ບັນຫາ. ຫາກເບິ່ງແຕ່ບັນຫາ, ເບິ່ງແຕ່ຄວາມທຸກລຳບາກ, ຊີວິດກໍຈະມືດມົວ, ຊີວິດກໍຈະເສົ້າໝອງ, ຊີວິດກໍຈະເຈີທາງຕັນ, ຊີວິດກໍຈະບໍ່ມີທາງອອກ. ແຕ່ວ່າເມື່ອພວກເຮົາເຊື່ອວາງໃຈໃນພະເຈົ້າ, ເບິ່ງທີ່ພະເຈົ້າ, ທຸກສິ່ງທຸກຢ່າງເປັນໄປໄດ້ສະເໝີສຳລັບພະເຈົ້າ, ທ່ານຜູ້ຟັງ. ເຊິ່ງພະຄຳຂອງພະເຈົ້າຢູ່ໃນພະທຳລູກາບົດທີ 1 ຂໍ້ທີ 37 ໄດ້ກ່າວໄວ້ວ່າ, ດ້ວຍວ່າບໍ່ມີສິ່ງໃດທີ່ພະເຈົ້າເຮັດບໍ່ໄດ້. ແມ່ນແລ້ວທ່ານຜູ້ຟັງ, ບໍ່ມີສິ່ງໜຶ່ງສິ່ງໃດທີ່ພະເຈົ້າເຮັດບໍ່ໄດ້. ບໍ່ມີສິ່ງໃດທີ່ເກີນກຳລັງຂອງພະເຈົ້າ, ທີ່ຍິ່ງໃຫຍ່ເກີນກຳລັງຂອງພະເຈົ້າ, ແລະ ບໍ່ມີສິ່ງໃດທີ່ເລັກນ້ອຍເກີນໄປທີ່ພະເຈົ້າເບິ່ງຂ້າມ. ຄວາມໝາຍກໍຄືວ່າພະເຈົ້າຊົງເຮັດໄດ້ທຸກສິ່ງທຸກຢ່າງ. ດັ່ງນັ້ນທ່ານຜູ້ຟັງທີ່ເຄົາລົບ, ເມື່ອຊີວິດຂອງພວກເຮົາເບິ່ງທີ່ພະເຈົ້າ, ບໍ່ໄດ້ເບິ່ງບັນຫາ, ບໍ່ໄດ້ເບິ່ງເຫດການຊົ່ວຮ້າຍທີ່ເກີດຂຶ້ນ, ຊີວິດຂອງພວກເຮົາກໍມີຄວາມຫວັງ. ແລ້ວກໍໃຫ້ພວກເຮົານັ້ນຄິດໃນແງ່ບວກຢູ່ສະເໝີ, ທ່ານຜູ້ຟັງ, ຄິດໃນສິ່ງທີ່ເປັນໄປໄດ້ຢູ່ສະເໝີ. ດັ່ງເຢເຣມີຢາໄດ້ກ່າວໄວ້ໃນພະທຳເພງຄຳຄວນບົດທີ 3 ຂໍ້ທີ 24 ໄດ້ກ່າວໄວ້ວ່າ, ພະເຈົ້າຢາເວເປັນທຸກໆສິ່ງທີ່ຂ້ອຍມີ, ສະນັ້ນ ຂ້ອຍຈຶ່ງຝາກຄວາມຫວັງໄວ້ໃນພະເຈົ້າ. ແມ່ນແລ້ວທ່ານຜູ້ຟັງ, ເມື່ອພວກເຮົາຝາກຄວາມຫວັງຂອງພວກເຮົາໄວ້ກັບພະເຈົ້າ, ພະເຈົ້າກໍຈະຊົງຊ່ອຍໃຫ້ຄວາມຫວັງຂອງພວກເຮົານັ້ນປະສົບຜົນສຳເລັດ. ເມື່ອພວກເຮົາຝາກຄວາມທຸກ, ຝາກບັນຫາ, ຝາກເລື່ອງລາວທີ່ພວກເຮົາກັງວົນ, ເລື່ອງລາວທີ່ພວກເຮົາອຸກອັ່ງ, ໜັກອົກໜັກໃຈ, ໃຫ້ພວກເຮົາເອົາມາທູນກັບພະເຈົ້າ, ອະທິຖານອ້ອນວອນຕໍ່ພະເຈົ້າ. ພະອົງກໍຈະຊົງຊ່ອຍພວກເຮົາໄດ້ຮັບການບັນເທົາ. ພະອົງກໍຈະຊ່ອຍເຫຼືອພວກເຮົາໃຫ້ມີທາງອອກໄດ້ຕໍ່ກັບບັນຫາຕ່າງໆໄດ້ຢ່າງແນ່ນອນ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ດັ່ງນັ້ນທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮຽນຮູ້ນຳກັນແລ້ວ ກໍຄືວ່າ ຈົ່ງຄິດໃນແງ່ບວກ, ທ່ານຜູ້ຟັງ. ພວກເຮົາຕ້ອງຄິດໃນແງ່ບວກ, ບໍ່ຕ້ອງຄິດໃນແງ່ລົບ. ເມື່ອພວກເຮົາຄິດໃນແງ່ບວກ, ສິ່ງທີ່ເປັນບວກກໍຈະເກີດຂຶ້ນຢ່າງແນ່ນອນ, ທ່ານຜູ້ຟັງ. ເມື່ອພວກເຮົາຄິດໃນແງ່ບວກ, ພວກເຮົາກໍຈະໄດ້ສິ່ງທີ່ເປັນດ້ານບວກ, ກໍຄືວ່າສິ່ງທີ່ເປັນໄປໄດ້. ແຕ່ກົງກັນຂ້າມ, ຫາກພວກເຮົາຄິດໃນແງ່ລົບຕະຫຼອດ, ຊີວິດຂອງພວກເຮົາກໍຈະມີແຕ່ຄວາມເສົ້າໝອງ, ຊີວິດຂອງພວກເຮົາກໍຈະມີແຕ່ຄວາມພ່າຍແພ້, ຊີວິດຂອງພວກເຮົາກໍຈະບໍ່ມີທາງອອກ, ທ່ານຜູ້ຟັງ. ພວກເຮົາຈະເຫັນນັກທຸລະກິດ, ພວກເຮົາຈະເຫັນຫຼາຍໆຄົນທີ່ເຮັດຄ້າຂາຍ ຫຼືວ່າເປັນຄົນທີ່ປະສົບຜົນສຳເລັດໃນຊີວິດ. ແມ່ນແຕ່ຄົນທຸກຍາກກໍກາຍເປັນຄົນທີ່ຮັ່ງມີ, ເພາະວ່າເຂົາເຈົ້າຈະບໍ່ໄດ້ຍອມແພ້ໃນຊີວິດ. ເຂົາເຈົ້າຈະຄິດໃນດ້ານບວກສະເໝີ, ເຂົາເຈົ້າຈະຄິດໃນດ້ານທີ່ເປັນໄປໄດ້ສະເໝີ, ທ່ານຜູ້ຟັງ. ດັ່ງນັ້ນ, ພວກເຮົາທີ່ເຊື່ອວາງໃຈໃນພະເຈົ້າ, ໃຫ້ພວກເຮົາເພິ່ງພາພະເຈົ້າ, ທ່ານຜູ້ຟັງ. ໂດຍພະເຈົ້າແລ້ວ, ພວກເຮົາສາມາດຜ່ານຜ່າອຸປະສັກທຸກໆບັນຫາໄປໄດ້ທີ່ພວກເຮົາປະເຊີນຢູ່. ໂດຍພະເຈົ້າແລ້ວ, ພວກເຮົາຫວັງວ່າພະອົງຈະຊົງນຳພາຊີວິດຂອງພວກເຮົານັ້ນ ໃຫ້ມີການດຳເນີນຊີວິດທີ່ລາບລື່ນ, ຜ່ານຜ່າບັນຫາໄປໄດ້ທຸກຢ່າງ, ແລະ ພະເຈົ້າຈະຊົງອວຍພອນຊີວິດຂອງພວກເຮົາໃຫ້ປະສົບຜົນສຳເລັດ, ແລ້ວກໍເປັນຊີວິດທີ່ເປັນພະພອນໃຫ້ກັບຄົນອື່ນໆ, ແບ່ງປັນເລື່ອງລາວຄວາມຍິ່ງໃຫຍ່ຂອງພະເຈົ້າ, ເຊິ່ງສາມາດເປັນພະຍານໃຫ້ກັບຄົນອື່ນໆໄດ້ຮູ້ວ່າ ພວກເຮົາມີພະເຈົ້າຊ່ອຍເຫຼືອພວກເຮົາ ແລ້ວກໍພະເຈົ້າຊົງເປັນຜູ້ທີ່ຮັກພວກເຮົາຢູ່ສະເໝີ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ທ່ານຜູ້ຟັງທີ່ເຄົາລົບ, ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ຂໍພະເຈົ້າອວຍພະພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນມື້ຕໍ່ໄປ. ສະບາຍດີ. ຢູ່ໃນໂລກນີ້ ທຸກຄົນຊອກຫາທາງໄປ ມີຫຼາກຫຼາຍເສັ້ນທາງໃຫ້ເຮົາເລືອກເດີນ ແຕ່ບໍ່ເຄີຍໄດ້ພົບຄວາມສຸກລົ້ນພາຍໃນ ສິ່ງທີ່ໄດ້ມານັ້ນມີແຕ່ຄວາມວ່າງເປົ່າ. ຄວາມຈິງທີ່ເຮົານັ້ນຍັງອາດບໍ່ເຄີຍຮູ້ ວ່າທີ່ມີຢູ່ໄດ້ສ້າງມາເພື່ອຫຼອກຕົວເອງ ແຕ່ຄວາມຈິງທີ່ແທ້ ພະເຈົ້ານັ້ນເປັນຜູ້ສ້າງ ຈຶ່ງບໍ່ມີທາງທີ່ພວກເຮົາຈະສ້າງພະອົງ. ຄວາມບາບທີ່ມີນັ້ນມັນປິດກັ້ນເຮົາໄວ້ ມັນທຳໃຫ້ພວກເຮົາບໍ່ຮູ້ຄວາມຈິງ. ແຕ່ພະເຢຊູບອກໄວ້ ພະອົງນັ້ນເປັນທາງນັ້ນ ເປັນແສງສະຫວ່າງ ເປັນຊີວິດ ແລະ ເປັນຄວາມຈິງ ເປັນທຸກສິ່ງທີ່ເຮົານັ້ນຕ້ອງການ ເປັນທຸກຢ່າງທີ່ເຮົານັ້ນຢາກມີ. ມາບັດນີ້ ພວກເຮົາຈຶ່ງຮູ້ຄວາມຈິງ ຈຶ່ງຍອມຮັບເອົາພະອົງມາເປັນຜູ້ນຳທາງ ແລ້ວທຸກຢ່າງຊີວິດເຮົາມີແຕ່ຄວາມຈິງ. ຄວາມບາບທີ່ມີນັ້ນມັນປິດກັ້ນເຮົາໄວ້ ມັນທຳໃຫ້ພວກເຮົາບໍ່ເຫັນຄວາມຈິງ. ແຕ່ພະເຢຊູບອກໄວ້ ພະອົງນັ້ນເປັນທາງນັ້ນ ເປັນແສງສະຫວ່າງ ເປັນຊີວິດ ແລະ ເປັນຄວາມຈິງ ເປັນທຸກສິ່ງທີ່ເຮົານັ້ນຕ້ອງການ ເປັນທຸກຢ່າງທີ່ເຮົານັ້ນຢາກມີ. ມາບັດນີ້ ພວກເຮົາຈຶ່ງຮູ້ຄວາມຈິງ ພຽງຍອມຮັບເອົາພະອົງມາເປັນຜູ້ນຳທາງ ແລ້ວທຸກຢ່າງຊີວິດເຮົາມີແຕ່ຄວາມຈິງ ພຽງຍອມຮັບເອົາພະອົງມາເປັນຜູ້ນຳທາງ ແລ້ວທຸກ